ກະຊວງກະສິກຳ ແລະ ສິ່ງແວດລ້ອມ ຮ່ວມກັບບໍລິສັດເພັດດາລາ ກວດກາກັກກັນວິໄຈພະຍາດພືດ, ສັດ ແລະ ສັດນ້ຳແຫ່ງຊາດຈຳກັດ ຈັດພິທີເຊັນສັນຍາຮ່ວມມືທາງດ້ານວິຊາການ ໂຄງການກວດກາກັກກັນວິໄຈ ແລະ ຢັ້ງຢືນຄຸນນະພາບຂອງຜະລິດຕະພັນພືດ, ສັດ ແລະ ສັດນ້ຳ. ພິທີເຊັນສັນຍາຮ່ວມມືທາງດ້ານວິຊາການ ໂຄງການກວດກາກັກກັນວິໄຈ ແລະ ຢັ້ງຢືນຄຸນນະພາບຂອງຜະລິດຕະພັນພືດ, ສັດ ແລະ ສັດນ້ຳ ໄດ້ຈັດຂຶ້ນທີ່ນະຄອນຫຼວງວຽງຈັນ ລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມ ຮ່ວມກັບບໍລິສັດເພັດດາລາ ກວດກາກັກກັນວິໄຈພະຍາດພືດ, ສັດ ແລະ ສັດນ້ຳແຫ່ງຊາດຈຳກັດ. ຕາງໜ້າກະຊວງກະສິກຳ ແລະ ສິ່ງແວດລ້ອມ ເຊັນສັນຍາໂດຍ ທ່ານນາງ ທອງຈັນ ອາຄະມາເຂດ ຫົວໜ້າຫ້ອງການກະຊວງກະສິກຳ ແລະ ສິ່ງແວດລ້ອມ. ຕາງໜ້າບໍລິສັດເຊັນສັນຍາໂດຍ ທ່ານ ໂກ ສ່ຽວຈຸນ ປະທານບໍລິສັດ, ຮ່ວມເຊັນສັນຍາເປັນສັກຂີພະຍານໂດຍທ່ານ ບົວຫົງ ຄຳຫາ ຫົວໜ້າກົມລ້ຽງສັດ ແລະ ການປະມົງ, ທ່ານ ບຸນຊູ ສຸດມາລີ ຮອງຫົວໜ້າກົມປູກຝັງ, ທ່ານ ສຸກສັນ ພົນປະດິດ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ແຂວງຫຼວງນ້ຳທາ, ທ່ານນາງ ເມັດຄຳ ລໍເບຍຍາວ ຮອງປະທານບໍລິສັດ, ທ່ານ ຫຼົງຊີ ຮອງປະທານບໍລິສັດ ແລະ ທ່ານ ລຽງເຟິງ ຮອງປະທານບໍລິສັດ, ໂດຍການໃຫ້ກຽດຮ່ວມເປັນສັກຂີພະຍານຂອງທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ພູແກ້ວ ເລົ່າອິນ ຮອງປະທານຄະນະກຳມະການປົກຄອງແຂວງຫຼວງນ້ຳທາ. ພ້ອມນີ້ມີບັນດາທ່ານຫົວໜ້າກົມ, ຮອງຫົວໜ້າຫ້ອງການ, ຮອງຫົວໜ້າກົມ, ຄະນະປະທານບໍລິສັດ ແລະ ແຂກຖືກເຊີນເຂົ້າຮ່ວມຢ່າງພ້ອມພຽງ. ເປົ້າໝາຍຂອງການເຊັນສັນຍາເພື່ອຮັບປະກັນການນຳເຂົ້າສົ່ງອອກພືດ, ສັດ ແລະ ສັດນ້ຳ, ຜະລິດຕະພັນພືດ, ຜະລິດຕະພັນສັດ ແລະ ຜະລິດຕະພັນສັດນ້ຳ ໃຫ້ສອດຄ່ອງກັບຂໍ້ກຳນົດເງື່ອນໄຂການນຳເຂົ້າຂອງສອງປະເທດລາວ-ຈີນ ບົນພື້ນຖານຄວາມຖືກຕ້ອງ ແລະ ສອດຄ່ອງກັບມາດຕະຖານສາກົນດ້ານສຸຂະອະນາໄມ, ສຸຂະອະນາໄມພືດ ແລະ ສັດ ຂອງອົງການການຄ້າໂລກ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ ຕິດພັນກັບແຜນພັດທະນາຍຸດທະສາດໜຶ່ງແລວໜຶ່ງເສັ້ນທາງ, ເຮັດໃຫ້ເສດຖະກິດຂອງຂະແໜງການກະສິກຳຂອງສອງປະເທດລາວ-ຈີນ ໃຫ້ມີຄວາມເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ, ເຮັດໃຫ້ປະຊາຊົນມີລາຍຮັບເພີ່ມຂຶ້ນ, ໄປຄຽງຄູ່ກັບການຈັດຕັ້ງປະຕິບັດມາດຕະການແກ້ໄຂຄວາມທຸກຍາກຂອງລັດຖະບານໃນຂອບເຂດທົ່ວປະເທດ.